10. ພູດ 10 ພັນ. ຂ້ອຍຊື້ຊ່ອຍເລີຍນີ້. ຈັກພູດນີ້ ເບິ່ງດູ. ໄປເມື່ອກີ້ນີ້ ອັນນີ້ອາລອງ. ເອົາ ມາຮອດແລ້ວພີ່ນ້ອງ ແກ້ງອາລອງ ບັນຍາກາດຍາມເຊົ້າໆ. ເບິ່ງກ່ອນ ເບິ່ງຈາກທາງນີ້ກ່ອນເນາະ. ປາ ຫາຢູ່ຫາກິນໄປແລ້ວຊ່ຳນີ້. ນີ້ພີ່ນ້ອງ ເບິ່ງເອົາບັນຍາກາດ. ບັນຍາກາດຍາມເຊົ້າພີ່ນ້ອງ. ໂອ້ ໄຕ່ໂຄມມາເລີຍ. ໄຕ່ໂຄມ. ພາກັນໄປໃສນີ້? ຮະ? ມາເມືອງນອງ ມາຂາຍເຄື່ອງບໍ່? ເຈ້ເພິ່ນເລີຍນີ້. ໄປສານຫວາຍ. ສານຫວາຍ ຜັກ ໝາກກອກ. ປາ ໂຕຫຼາຍເນາະ. ມາແຕ່ບ້ານໃດນີ້? ມາແຕ່ບ້ານຕະລິງ. ຕະລິງ. ເອົາ ມີຂຽດພ້ອມນີ້ ຕາໂອດຂຽດພ້ອມ. ພູດເທົ່າໃດນີ້? ພູດ 10. ຮະ? ພູດ 10. ພູດ 10 ພັນ. ຂ້ອຍຊື້ຊ່ອຍເລີຍນີ້. ຈັກພູດນີ້ ເບິ່ງດູ ສອງ ສີ່ ຫ້າ ອັນນີ້ຫ້າພູດເນາະ. ນີ້ ເຈົ້າກໍມີບໍ່? ແລະເຈົ້າ ເອົາ ເບິ່ງກ່ອນ ເບິ່ງກ່ອນ. ຊື້ຊ່ອຍ ບ້ານຕະລິງເນາະນີ້ເນາະ. ບ້ານຕະລິງ. ເດ ຕະລິງ ຕະລິງ ຕະລິງ. ເຮັດໃຫ້ຂ້ອຍຊິກິນໝົດ ອັນນີ້ເອົາຫຼາຍບໍ່ໄດ້ເອີຍນີ້. ຍັງຊິໄປຕໍ່ຢູ່ນີ້. ສອງ ສີ່ ຫ້າ ຫ້າ ພູດເທົ່າໃດ? ພູດ 10. ພູດ 10. ເອີຍ ຂ້ອຍເອົາແນວລະສອງພູດຊະ. ເຈົ້າສອງພູດ ອັນນີ້ສອງພູດ. ຂ້ອຍຍັງໄປໄກຢູ່ເດ້. ເອົາໃຫ້ຂ້ອຍສອງພູດເດີ. ນີ້ຂ້ອຍຊິເອົາເງິນໃຫ້. ຊື້ຈ້ວຍ. ມີບໍ່ຖົງຢາງ? ບໍ່. ບໍ່ມີເລີຍ. ແລ້ວເຮັດແນວໃດຊິອັນນັ້ນບັດນີ້. ນີ້ກ່ອນ ພໍດີ 40 ເນາະ. ອ້າວ ເຈົ້າ 20 ພັນ. ໃຈ. ອັນນີ້ 20 ພັນ. ຂອບໃຈ. ມາ ເອົາ ຊື້ໄດ້ຂາຍໝານເດີ. ໂອ້ ນີ້ພີ່ນ້ອງ ເພິ່ນມາແຕ່ບ້ານຕາລິງ ມາແຕ່ຕາລິງ ກຳລັງຊິເຂົ້າ. ໂອ້ຍ ຂ້ອຍແຮ່ງໄປຕະຫຼອດ ຖ້າເຈົ້າບໍ່ຈື່ຂ້ອຍຊື່ນັ້ນ. ເອົາ ນີ້ພີ່ນ້ອງ ໄດ້ມາແລ້ວ. ອັນນີ້ຄືຂຽດຕາໂອດ ວິຖີຊີວິດພູມປັນຍາຂອງຊາວບ້ານ. ປູ້ນລະ ເພິ່ນໄປຫາຢູ່ເທິງພູ ຟາກນ້ຳເຊລະນອງ ຫຼືວ່າແກ້ງອາລ່ອງໄປ. ເຊິ່ງວ່າ ໂອ້ ໄລຍະທາງນີ້ຖືວ່າໄກພໍສົມຄວນເດ້ພີ່ນ້ອງເອີຍ ເພື່ອຈະໄປຮອດບ້ານຕາລິງນີ້. ນັບໃສ່ແຕ່ເມືອງນອງໄປຫາຕາລິງນີ້ກໍໜ້າຈະປະມານ 30 ກິໂລແມັດໄດ້ທ່ານຜູ້ຊົມ. ອັນນີ້ຄືເສັ້ນທາງການເດີນທາງຂອງບ່າວຕຸກໃນມື້ນີ້ ໃນເຊົ້າຂອງວັນທີ ມື້ນີ້ໜ້າຈະແມ່ນວັນທີ 5 ທ່ານຜູ້ຊົມເນາະ ຖ້າຈຳບໍ່ຜິດ ບວກກັບວັນທີ 6 ປະມານນີ້. ບ່າວຕຸກກຳລັງຈະເດີນທາງມຸ່ງໜ້າສູ່ບ້ານແກ້ງອາລ່ອງ. ຈຸດປະສົງຂອງການເດີນທາງມື້ນີ້ກໍຄືຈະໄປຖ່າຍທອດວິຖີຊີວິດຍາມເຊົ້າໆ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ອັນນີ້ຄືລະຫວ່າງເສັ້ນທາງການເດີນທາງ ເກັບເອົາຮູບພາບບັນຍາກາດວິຖີຊີວິດຂອງຊາວບ້ານທີ່ກຳລັງເນາະ ມາແຕ່ພຸ້ນແຫຼະ ເຂດບ້ານນອກບ້ານນາ ເພື່ອຈະເອົາອາຫານຂອງປ່າເຂົ້າໄປຂາຍຢູ່ໃນເມືອງນອງທ່ານຜູ້ຊົມ. ຍ່າງມາໄດ້ພີ່ນ້ອງເນາະ 30 ກວ່າກິໂລແມັດປະມານນີ້ ບາງທີກໍບໍ່ຮອດ ປະມານ 20 30 ນີ້ລະເນາະ. ກໍໄຕ່ໂຄມມາແຕ່ເຊົ້າໆ ສະແດງວ່າເຂົາເຈົ້າອອກໜ້າແຕ່ຈະປະມານບ່າຍ 1 ບ່າຍ 2 ໂມງກາງຄືນ ຫຼືວ່າຕີ 1 ຕີ 2 ທ່ານຜູ້ຊົມ. ດຽວຈັ່ງໃດຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງໄປກັບບ່າວຕຸກ. ໂອ້ ເພິ່ນກໍໄປຂາຍຜັກຢູ່ເລີຍເນາະ. ໂດຍ. ຂາຍຜັກຂາຍປູ. ໄປທຸກມື້ເລີຍເຈົ້າເນາະ. ໂດຍ. ດຽວໆ ຂ້ອຍຝາກໄດ້ບໍ່? ຝາກຫຍັງລະ? ຝາກຂຽດໄປໃຫ້ເຮືອນປະໂລນັ້ນ ຮ້ານບ່ອນນັ້ນ ອັນນັ້ນຂາຍເຄື່ອງຕະຫຼອດນັ້ນ ມັນຈະ ມັນຕາຍ. ເຮືອນໃຜ? ເຮືອນ ເອີຍ ເຮືອນປະໂລ ບ່ອນຮ້ານນັ້ນ ແມ່ເຖົ້ານັ້ນຂາຍເຄື່ອງຂອງກິນສຸກນັ້ນ ຍາຍຕຸ້ຍໆນັ້ນ. ໂດຍໆ ຮູ້ ຮູ້ແລ້ວ. ນັ້ນແຫຼະເຮືອນເຮົາ. ໂດຍ. ຝາກໄດ້ບໍ່? ໄດ້ ບໍ່ເປັນຫຍັງ. ໂອ້ ສານນີ້ໃຫຍ່ເນາະ ບຸນເນາະ ຫວາຍຊິດອກ ແມ່ນສານ. ໂອນກຶຖ່າຍແດ່ລະ. ເອົ້າ ຝາກເດີນີ້ເດີ. ໂດຍ. ຂອບໃຈຫຼາຍ ໆ ຂອບໃຈ. ນີ້ ຂອບໃຈ ຜັກຫອມກໍງາມເນາະ. ຕະລິງ. ຕະລິງ ຫາກໍໄປເມື່ອກີ້ນີ້. ອັນນີ້ອາລອງ. ເອົາ ຊື້ໄດ້ຂາຍໝານເດີ. ໂດຍ. ອໍ ສະອອນຍອດສານເຈົ້າເດ້ເນາະ ຍອດຫວາຍເຈົ້າເດ້ພີ່ນ້ອງເອີຍ. ພຸ້ນ ຍອດບັກໃຫຍ່ 10 ພັນ 10 ພັນ ສາມຍອດ 10 ພັນ ພີ່ນ້ອງ ເປັນຕາຊື້ເດ້. ຂໍຝາກ ຮ້ານໂລະນັ້ນແຫຼະ. 5 ໂລແຫຼະ ບອກວ່າບ່າວຕຸກຝາກນີ້ ຊື້ແລ້ວລະຝາກຮ້ານເຈົ້ານີ້ ໃຫ້ເມຍເຈົ້າເດີນີ້. ເອົ້າ ນີ້ແຫຼະພີ່ນ້ອງ ໃກ້ຊິຮອດແລ້ວ. ໂອ້ ຄວັນກຸ້ມໆຢູ່ພຸ້ນເນາະ. ອັນນີ້ຄືວິຖີຊີວິດຍາມເຊົ້າໆ ທ່ານຜູ້ຊົມ. ດຽວໄປເກັບເອົາບັນຍາກາດໄປພ້ອມໆ. ມາຮອດແລ້ວພີ່ນ້ອງ ແກ້ງອາລ່ອງ ບັນຍາກາດຍາມເຊົ້າໆ ມີອາຍໝອກຂຶ້ນມາຈາກແມ່ນ້ຳທີ່ມີທຳມະຊາດທີ່ສວຍສົດງົດງາມ. ຜູ້ທາງນັ້ນເຂົາເຈົ້າກຳລັງເຮັດຫຍັງ ເຮົາຍັງບໍ່ຮູ້ເລີຍ. ໂອ້ ມາເບິ່ງແດ່. ໂອ້ ຊິໄດ້ຫຼາຍແທ້ອັນນີ້. ເອົາ ມາເຍິງໃສ່ກັນເບິ່ງດູ ໃຜໄດ້ຫຼາຍນີ້. ມາພີ້ ມາໃກ້ໆ ມາໃກ້ໆເລີຍ. ເບິ່ງກ່ອນ ເບິ່ງຈາກທາງນີ້ກ່ອນເນາະ. ປານີ້ ໂອ້ ມີປາລົດ ມີປາຫຼາດອີກ ຄົບເລີຍພຸ້ນ. ໄດ້ຈັກໂຕອັນນີ້? ໄດ້ປະມານ 10 ກວ່າໂຕ. ອັນນີ້ໄດ້ຫຼາຍບໍ່? ບໍ່ໄດ້ເລີຍ ແຕ່ເບີນເລີຍ. ອາການີ້ ໜຶ່ງ ສອງ ໂອ້ ເສຍປູດໄດ໋ນີ້ເນາະ. ອາກາປູດໄດ໋ນີ້ ອາກາປືດ. ອັນນີ້ເດ້ ໂອ້ ໄດ້ປາລົດອີກ. ໄດ້ຫຼາຍເຕີບ ຄັກເນາະ. ໄປໃສ່ຢູ່ໃສນີ້? ລຸ່ມນີ້ບໍ່? ອັນນັ້ນເຂົາເຈົ້າເຮັດຫຍັງຫັ້ນນະ? ກຳລັງເຮັດຫຍັງນະ? ກົບ. ຮະ? ກົບ ເຮັດແນວໃດວະ? ອັນຕັນນ້ຳບໍ່? ຕັນນ້ຳເອົາປາ. ຫາກະຕັນບໍ່? ຕັນແຕ່ຄືນນີ້. ກຳລັງຈະເຂົ້າເມືອເນາະນີ້ເນາະ. ຕະຈາເລີນີ້ ຮະ? ຕະຈາຫຍັງ? ຕະຈາອາກາ. ຕະຈາອາກາ. ເຮັດກິນນະ ເອົາໄປເຮັດກິນເນາະ ກໍຄືເອົາປານີ້ໄປເຮັດກິນ. ແຖວນີ້ແກ້ງອາລ່ອງເຂົາເຈົ້າຈະເອີ້ນວ່າອາກາ ອັນນີ້. ໄປໂຮງຮຽນບໍ່ມື້ນີ້? ໄປ. ໄປເນາະ. ຫາກິນຍາມເຊົ້າໆ ພີ່ນ້ອງ ແລ້ວກະຊິໄປຮຽນຕໍ່ອີກ. ນີ້ຄືວິຖີຊີວິດຂອງເຂົາເຈົ້າ. ນີ້ເຂົາເຈົ້າເລີ່ມຍ່າງໄປເນາະ ເພາະວ່າຢ້ານອາຍພີ່ນ້ອງເນາະ. ຜູ້ທາງນັ້ນກຳລັງຢາມມອງ. ນີ້ຄືວິຖີຊີວິດຂອງເຂົາເຈົ້າພີ່ນ້ອງເນາະ. ທາງນັ້ນກຳລັງຕັນເອົາປາຢູ່ທາງດ້ານລຸ່ມ ໂດຍຜ່ານແມ່ນ້ຳສາຍເຊລະນອງແຫ່ງນີ້. ແມ່ນ້ຳແຫ່ງນີ້ເປັນແມ່ນ້ຳສາຍຫຼັກທີ່ຫຼໍ່ລ້ຽງວິຖີຊີວິດຂອງຊາວບ້ານແກ້ງອາລ່ອງນີ້ເນາະ ລວມເຖິງພໍ່ແມ່ປະຊາຊົນທີ່ອາໄສຢູ່ຕາມສາຍນ້ຳ ລ່ອງແມ່ນ້ຳເຊລະນອງນີ້ ຈະອາໄສແມ່ນ້ຳແຫ່ງນີ້ເປັນແມ່ນ້ຳສາຍຫຼັກໃນການທຳມາຫາກິນເນາະ ແລ້ວກະອາບນ້ຳຊົມໃຊ້ນ້ຳຈາກແຫຼ່ງນີ້ ລວມເຖິງການປູກຝັງຕ່າງໆ ໂດຍສະເພາະການປູກພືດຜັກທັນຍາຫານ ເຂົາເຈົ້າຈະເອົາແມ່ນ້ຳແຫ່ງນີ້ຂຶ້ນໄປຫົດເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າພີ່ນ້ອງນີ້. ເຂົາເຈົ້າຈະໃສ່ມອງ ແລ້ວກໍມີ ເຂົາເອີ້ນວ່າຢາງຕີລົດພີ່ນ້ອງ. ຢາງຕີລົດນີ້ກໍຄືເຂົາເຈົ້າຈະອາໄສລອຍບ່ອນໃດມັນເລິກເນາະ ເຂົາເຈົ້າກໍຈະລອຍເອົາ. ນີ້ສ່ວນຫຼາຍກໍຈະມີແຕ່ຜູ້ຊາຍເນາະ ມາຫາໃສ່ແຫແສ່ມອງ ແຕ່ຖ້າເປັນຜູ້ຍິງກໍຈະໄປຊ້ອນປູຊ້ອນປາປະມານນີ້. ເຫັນບໍ່ ຂີ່ລົດໄຕ່ສະບາຍເລີຍ. ໄດ້ບໍ່ປາ? ບໍ່ໄດ້ເພິ່ນວ່າເນາະ. ເຕັ້ນດອງໆ ດອງໆ ຢູ່ເດ້ ວ່າຂະໜາດບໍ່ໄດ້ຢູ່ນະ. ອາກາ ນີ້ມັນຕາຍເນາະ ຕາຍແລ້ວນະ ຟູອ່ອງລ່ອງແລ້ວນະ. ນີ້ພີ່ນ້ອງ ເດັກນ້ອຍໆເນາະ ສ່ຳນີ້ຮູ້ຫາຢູ່ຫາກິນແຫຼະ. ໂອ້ ບັນຍາກາດດີໆເນາະ. ໂອ້ ຂົວທາງພຸ້ນໃກ້ຊິສຳເລັດແລ້ວເດ້ພີ່ນ້ອງເອີຍ ທາງດ້ານລຸ່ມພຸ້ນ ແຕ່ວ່າມັນຈະໄກໜ້ອຍໜຶ່ງເນາະ. ເອົາ ດຽວຈະຊູມໃຫ້ເບິ່ງຊະ. ໂອ້ ພຸ້ນເນາະ ອາດຈະມົວໆ ມືດໆ ມົວໆ ໜ້ອຍໜຶ່ງ. ຖ້າຂົວແຫ່ງນັ້ນແລ້ວ ກໍຈະບໍ່ມີສະພານໄມ້ໄຜ່ແກ້ງອາລ່ອງແຫ່ງນີ້ ຈະກາຍເປັນພຽງຕຳນານບອກເລົ່າກ່າວຂານຕໍ່ໆກັນໄປທ່ານຜູ້ຊົມເນາະ. ເພາະວ່າການທີ່ເຂົາເຈົ້າສ້າງສະພານ ສ້າງຂົວແຫ່ງນີ້ ມັນຈະເປັນການທີ່ເປືອງຊັບພະຍາກອນທຳມະຊາດ ຫຼືວ່າວັດຖຸດິບທີ່ຫາໄດ້ຕາມທຳມະຊາດ ນັ້ນກໍຄືການຕັດໄມ້ເນາະ. ເພາະວ່າໄມ້ນີ້ ໂອ້ ໃຊ້ເປັນຈຳນວນຫຼວງຫຼາຍເລີຍ ເພື່ອຈະສ້າງຂ້າມຜ່ານຂົວ ຫຼືວ່າສະພານແຫ່ງນີ້ ເຊິ່ງມັນໄລຍະທາງປະມານ 270 ກິໂລແມັດ ໃນການສ້າງຂ້າມຂົວແຫ່ງນີ້. ສະນັ້ນຈຶ່ງໄດ້ໃຊ້ໄມ້ ອຸປະກອນໃນການກໍ່ສ້າງນີ້ຫຼາຍ ແລ້ວກໍສ້າງຄວາມສິ້ນເປືອງ ໜຶ່ງ ສອງ ກໍເວົ້າເລື່ອງແຮງງານໃນການກໍ່ສ້າງທ່ານຜູ້ຊົມເນາະ. ຖ້າຈະສ້າງສະພານແຫ່ງນີ້ຂຶ້ນມາໄດ້ ຕ້ອງອາໄສຄວາມສາມັກຄີເປັນ ຈິດໜຶ່ງໃຈດຽວກັນໃນການກໍ່ສ້າງ ເຖິງຈະສ້າງສະພານແຫ່ງນີ້ສຳເລັດເສັດສິ້ນໃນແຕ່ລະປີ ຫຼືວ່າທຸກໆປີຂອງຊາວບ້ານເພິ່ນ. ອັນນີ້ນຳທ່ານຜູ້ຊົມມາເກັບເອົາຮູບພາບບັນຍາກາດຍາມເຊົ້າໆ ວິຖີຊີວິດນີ້ລະ ໄດ້ເຫັນນຳກັນພີ່ນ້ອງ. ເຮົາຕ້ອງມາແຕ່ເຊົ້າໆເນາະ ເຮົາຈຶ່ງຈະໄດ້ເຫັນວິຖີຊີວິດ ຫຼືວ່າຍາມແລງໆເນາະ ເຮົາຈຶ່ງຈະເຫັນ ບໍ່ຊັ້ນເຮົາກໍບໍ່ເຫັນວິຖີຊີວິດຂອງເຂົາເຈົ້າໃນບັນຍາກາດຍາມນີ້ ເພາະວ່າຍາມນີ້ວິຖີຊີວິດເຂົາເຈົ້ານີ້ ໂອ້ ລຽບງ່າຍ. ເຮົາກໍເດີນທາງຍ່າງມາກັບນ້ອງໆເພິ່ນເລີຍເນາະ ນ້ອງໆເພິ່ນຮຽນຢູ່ຫ້ອງ ປ.4 ພີ່ນ້ອງ. ນີ້ ຫາຢູ່ຫາກິນໄປແລ້ວສ່ຳນີ້. ນີ້ພີ່ນ້ອງ ເບິ່ງເອົາບັນຍາກາດສຸດຍອດ ບ້ານອາລອງນີ້ ທຳມະຊາດສວຍງາມ. ນີ້ ເມືອເຮັດກິນເອງເລີຍບໍ່? ຮະ? ຫາເມືອໃຫ້ແມ່ເນາະ. ໂອ້ ທ່ານນັ້ນກຳລັງລ້າງໜ້າພີ່ນ້ອງເນາະ. ນີ້ ອັນນີ້ແມ່ນສວນຜັກເພິ່ນໝົດເນາະ. ທ່ານນັ້ນກຳລັງຢາມມອງ. ວັງນີ້ຈະເປັນວັງທີ່ວ່າເລິກເນາະ ແຕ່ວ່າບໍ່ແມ່ນວັງສະຫງວນ. ເຮົາກໍບໍ່ຮູ້ວ່າວັງສະຫງວນ ວັງສະຫງວນຈະຢູ່ທາງດ້ານລຸ່ມພີ່ນ້ອງ ໃກ້ໆກັບທາງຂົວພຸ້ນແຫຼະ ຄືວັງສະຫງວນຂອງເພິ່ນ. ແຕ່ເຂດນີ້ນີ້ເປັນວັງທີ່ວ່າມັນເລິກ ທີ່ເຂົາເຈົ້າສາມາດໃສ່ແຫແຊ່ມອງເນາະ ແລ້ວກໍປູກຜັກໃນບັນຍາກາດຍາມໜ້າໜາວນີ້. ນີ້ ທາງພຸ້ນຈະເປັນສວນຜັກຂອງຊາວບ້ານໝົດນີ້ເນາະ. ແຕ່ໃຜມີເຮືອກໍຈະໄດ້ປຽບແດ່ ເພາະວ່າຈະສາມາດໃສ່ແຫໃສ່ມອງໄດ້ຢູ່ໃນນີ້. ນີ້ ຈະມີລົດໄຖກຳລັງຈະຂ້າມມາ. ອັນນີ້ຄືບັນຍາກາດດີສຸດໆເລີຍ ທີ່ບໍ່ໄດ້ປັ້ນແຕ່ງ ກໍມີແຕ່ທຳມະຊາດເປັນຜູ້ເສກສັນປັ້ນແຕ່ງ ບັນຍາກາດຈັ່ງຊີ້ມາເນາະ. ເອົາ ເຂົ້າມາທາງນີ້ກໍຈະເປັນໝູ່ບ້ານພີ່ນ້ອງ ເປັນໝູ່ບ້ານແກ້ງອາລອງນີ້ເນາະ. ແກ້ງອາລອງ ຫຼາຍໆຄົນກໍອາດຈະໄດ້ເຫັນບັນຍາກາດວິຖີຊີວິດ ແລ້ວກະຫຼາຍໆຄັ້ງທີ່ມີຄົນມາຖ່າຍເນາະ. ນີ້ ອັນນີ້ຄືການບໍລິການເກັບເງິນຄ່າໄຕ່ຂົວໃນການກໍ່ສ້າງສະພານແຫ່ງນີ້ຂຶ້ນມາ ກໍເພື່ອຈະໄດ້ເກັບຄ່າທຳນຽມໃນການສ້ອມແປງເສັ້ນທາງດັ່ງກ່າວນີ້ເນາະ. ບໍ່ວ່າຈະເປັນພໍ່ຄ້າຊາວຂາຍ, ກຳມະກອນແບກຫາມສາມລໍ້ ຫຼືວ່ານັກທ່ອງທ່ຽວທີ່ເດີນທາງມາ ກໍຕ້ອງໄດ້ເກັບຕາມນີ້. ລົດຈັກຄັນໜຶ່ງ ແມ່ນລົດຈັກ ຄືຊິແມ່ນລົດໜັກເນາະ 30,000 ກີບ, ລົດໄຖ 60,000, ລົດໃຫຍ່ຫ້າມໄຕ່ ລົດໃຫຍ່ເພິ່ນຫ້າມໄຕ່ແຫຼະພີ່ນ້ອງເນາະ. ສະເພາະລົດແກ່ໜັກ ລົດແກ່ໜັກຫ້າມໄຕ່ເນາະ, ລົດຈັກ 40,000 ອັນນີ້ສະເພາະລົດແກ່ໜັກພີ່ນ້ອງເນາະ. ແລ້ວກໍລົດໄຖ 80, ລົດຊິງ 100,000. ອັນນີ້ລວມເຖິງໄປກັບພີ່ນ້ອງ ສະແດງວ່າລອບລະ 50,000 ຖ້າເປັນລົດຊິງເນາະ, ຖ້າເປັນລົດຈັກກະໄປກັບແມ່ນ 30,000 ປະມານນີ້ພີ່ນ້ອງ. ນີ້ແຫຼະ ເຂົາເຈົ້າສ້າງຂຶ້ນມາເພື່ອອຳນວຍຄວາມສະດວກໃຫ້ກັບເຂົາເຈົ້າເອງເນາະ. ລົດໄຖໄຕ່ກໍໄດ້. ນີ້ ອັນນີ້ຄືຈະເປັນຈຸດພັກ ຫຼືວ່າຈຸດເກັບເນາະ ດ່ານໃນການເກັບເງິນເນາະ. ເຂົາເຈົ້າຈະມາເຝົ້າຢູ່ນີ້ເລີຍເດ້. ຝາກໝວກນີ້ເດີ. ໄປຖ່າຍຄລິບກ່ອນ. ມີຮ້ານຄ້າຊຸມຊົນພີ່ນ້ອງຂຶ້ນມາ ສາມາດຊື້ຂະໜົມໄປແຈກເດັກນ້ອຍ ຫຼືວ່າຊື້ນ້ຳຊື້ໃນອີ່ຫຍັງຕ່າງໆໄດ້ຢູ່ໃນເຂດນີ້ເນາະ. ເຂົາເຈົ້າຈະມີຮ້ານຄ້າຊຸມຊົນ. ນີ້ ຂຶ້ນມານີ້ເຮົາກໍຈະເຫັນເຮືອ. ເຮືອນີ້ເປັນເຮືອທີ່ຊາວບ້ານສ້າງຂຶ້ນເອງເນາະ. ໂອ້ ກຳລັງມ້າງເຮືອນ. ນີ້ພີ່ນ້ອງ ເຮືອນຊົງບູຮານ ເຮືອນຊົງບູຮານ ຊິບໍ່ມີໃຫ້ເຫັນແລ້ວເດ້. ເຂົາເຈົ້າເລີ່ມມ້າງແລ້ວນີ້. ໂອ້ ໂອ້ ເຂົາເຈົ້າເຮັດເສົາໄມ້ນີ້ເນາະ. ເສົາໄມ້ແລ້ວກຳລັງຊິມ້າງ. ໂອ້ ໄດ້ບໍ່ປານະ? ເບິ່ງນະກາ ໄປແລ້ວ ອາຍພີ່ນ້ອງເອີຍ. ແລ້ວມ້າງແລ້ວມື້ນີ້ເນາະ. ພຸ້ນເນາະ ອໍ ນີ້ກຳລັງມ້າງເຮືອນ. ນີ້ແຫຼະທີ່ສາເຫດທີ່ບ່າວຕຸກມາຖ່າຍ ແລະ ເກັບເອົາຮູບພາບບັນຍາກາດເຮືອນຫຼັງເກົ່າແບບເກົ່າດັ້ງເດີມຂອງຊົນເຜົ່າ ບໍ່ວ່າຈະເປັນມັງກອງ ຕາໂອ້ຍ ແລ້ວກໍຫຼາຍໆຊົນເຜົ່າ. ເພາະວ່າຖ້າມີເຮືອນໃໝ່ຂຶ້ນຈັ່ງຊີ້ ແລ້ວກໍເຮືອນເກົ່າໆກໍຈະບໍ່ມີໃຫ້ເຫັນແລ້ວເດ້ເນາະ. ອັນນີ້ຄືຄວາມເປັນຈິງໃນປັດຈຸບັນ ເພາະວ່າເຂົາເຈົ້າກໍເລີ່ມພັດທະນາໃຫ້ມັນກ້າວກະໂດດ ຫຼືວ່າໃຫ້ມີຊີວິດການເປັນຢູ່ ບ້ານເຮືອນທີ່ແໜ້ນໜາຖາວອນພີ່ນ້ອງ ກໍເລີຍຕ້ອງຈຳເປັນໄດ້ມ້າງ ເພາະວ່າອັນນີ້ເປັນເຮືອນຊົງລາວບູຮານແບບດັ້ງເດີມທີ່ອາໄສໄມ້ ມັນຫຼາຍຟ້າຫຼາຍປີແລ້ວ ມັນກະຈະເດືອຈະດອກ ເພິ່ນກໍເລີຍຕ້ອງໄດ້ປ່ຽນແບບໃໝ່ເນາະ. ໂອ້ ໜາວເລີຍເນາະ ໜາວຟິງແດດ ສະແງດແຂງອຸ້ຍ ເພິ່ນ ເອົານ້ອງພ້ອມ ຟິງແດດນຳ ຄັກເນາະ. ນີ້ພີ່ນ້ອງ ວິຖີຊີວິດເລີ່ມປ່ຽນໄປ ເພາະມີໂຮງສີເຂົ້າ. ສະບາຍເນາະແມ່ເນາະ ສະບາຍເນາະ ບໍ່ໄດ້ຕຳເຂົ້າເລີຍເນາະ. ນີ້ສີເອົາພີ່ນ້ອງ ແບບທັນສະໄໝມື້ນີ້ ເຂົ້າໃສ່ນີ້ ແລ້ວມັນຈະອອກມານີ້ ແຍກທຳຈະຢູ່ພຸ້ນ. ເອົາ ດີໃຈນຳເພິ່ນທີ່ໄດ້ມີຊີວິດການເປັນຢູ່ທີ່ດີຂຶ້ນເນາະ ປະຢັດເວລາເນາະ ໄດ້ໄປເຮັດວຽກຫຼາຍສິ່ງຫຼາຍຢ່າງ. ໂອ້ ທາງນີ້ກຳລັງປົດປາ. ໃຜໄປຫານີ້ ລູກຊາຍບໍ່? ລູກສາວ ລູກສາວ ໂອ້ ລູກສາວເມື່ອກີ້ນີ້ບໍ່? ນີ້ພີ່ນ້ອງ ກຳລັງໄປຫາປາຕອນນີ້ເນາະ. ເຈົ້າບໍ່ໄດ້ໄປບໍ່? ຮະ? ບໍ່ໄດ້ໄປເນາະ. ດັງປານໃດລຽວ ດັງເລີຍ. ນີ້ພີ່ນ້ອງ ໂອ້ ກຳລັງປົດປາ. ໂອ້ ໄດ້ຢູ່ເດ້ເນາະ. ອີນາງນັ້ນເນາະ ເປັນຜູ້ໄປຫາເນາະ. ໂອ້ ນ້ອຍໆນີ້ກໍໄປໃສ່ປາໃສ່ມອງເປັນພີ່ນ້ອງ. ຜູ້ສຳພາດເມື່ອກີ້ນີ້ ເພິ່ນອາຍ ເພິ່ນແລ່ນເລີຍ. ສະແດງວ່າຍັງເຂົ້າໂຮງຮຽນແມ່ນບໍ່? ເຂົ້າ. ຫ້ອງໃດແລ້ວນະ? ປ.1. ນີ້ ປ.1. ຜູ້ຫາ ຜູ້ໃສ່ມອງນະ ປ.ໃດ? ມ.2. ມ.2 ບໍ່? ໄປຮຽນຢູ່ໃສ ມ.2 ນະ? ຢູ່ເມືອງ. ໂອ້ ຢູ່ເມືອງ. ຢູ່ເມືອງ ຢູ່ເມືອງພີ່ນ້ອງ. ນີ້ ໂອ້ ທາງນີ້ກຳລັງມາແຕ່ຫາບນ້ຳເນາະ. ໜາວບໍ່? ສະແງດເລີຍເນາະ. ໂຫ ພີ່ນ້ອງ ໂອ້ ບໍ່ເຫັນໝາກນ້ຳເຕົ້າແລ້ວ ບັດນີ້ເຫັນແຕ່ກະຕຸກບັດນີ້ເນາະ. ປົກກະຕິຊິຫາບອັນ ໃສ່ໝາກນ້ຳເຕົ້າພີ່ນ້ອງ ແຕ່ວ່າບໍ່ເຫັນລະ. ແຕ່ກໍຈະມີບາງຄອບຄົວ. ໂອ້ ໝູເພິ່ນນີ້ໜ້າຮັກແທ້ເນາະ ໝູດອນນີ້ພີ່ນ້ອງນີ້. ໝູດອນ ໝູຂາວ ຫາກໍເຄີຍເຫັນ ໝູທີ່ດອນໝົດກະໂຕ. ບັນຍາກາດວິຖີຊີວິດພີ່ນ້ອງ ແບບດັ້ງເດີມບູຮານ. ທາງນີ້ຈະເປັນທາງເຂົ້າໄປຫາໂຮງຮຽນບ້ານອາລ່ອງ ພີ່ນ້ອງຈະເຂົ້າໄປທາງດ້ານນີ້ ໄປທາງນີ້ຮອດບ້ານໂຮງຮຽນເລີຍເນາະ. ໂຮງຮຽນປະຖົມສົມບູນບ້ານອາລ່ອງຈະເຂົ້າໄປທາງດ້ານໃນ ເປັນໂຮງຮຽນຫຼັງດິນ ງາມໆເລີຍເນາະ. ຈະເຂົ້າໄປໃນນີ້ ໃກ້ໆກັບຊຸມຊົນນີ້ແຫຼະ. ມາທາງນີ້ຈັກເພິ່ນກຳລັງເຮັດໄປສັງ ມີງານບໍ່ຈັກນີ້ ພາແລ້ວນີ້ ກຽມຊິໄປແລ້ວເນາະນີ້ເນາະ. ໂອ້ ແມ່ນ ຊິໄປແລ້ວ. ແນວໃດແຊັດຫາບໍ່ຕອບເລີຍ. ຊິຕອບ ຂ້ອຍບໍ່ ເພແລ້ວໂທລະສັບຂ້ອຍນະ. ເອົາເພແລ້ວ. ແລ້ວໆໆ ຢ່າເຮັດກັນເລີຍ. ເຂົາລັອກໄວ້ແຕ່ສູນໄທພຸ້ນ. ໂອ້ ແລ້ວບໍ່ໄດ້ເລີຍເນາະ. ແມ່ນ. ກຳລັງ ຖ້າເຈົ້າຂອງເພິ່ນມາກ່ອນ. ໂອ້ ກະນີ້ກຳລັງຊິໄປໃສນີ້? ທາງໄຮ່. ໂອ້ ໄປທາງໄຮ່. ໂດຍ. ທາງໄຮ່ຢູ່ພູພຸ້ນແຫຼະເນາະ. ແມ່ນ. ອັນນີ້ເນາະ ເຮືອນເຈົ້າເນາະ. ແມ່ນແລ້ວ ເຮືອນຂ້ອຍເລີຍ. ນີ້ພີ່ນ້ອງ ໄປຈົນນີ້ແຫຼະ. ອັນນີ້ຄືເຮືອນນ້ອງຊາຍເພິ່ນນີ້ເນາະ. ນີ້ເຮືອນມຸງຫຍ້າຫຼັງນີ້. ໂອ້ ສະແດງວ່າຫາກໍໄດ້ລູກບໍ່ນີ້? ເກີດລູກໃໝ່ບໍ່? ນ້ອງໃພ້ ລູກນ້ອງໃພ້. ລູກນ້ອງໃພ້ນີ້ເນາະ. ນີ້ພີ່ນ້ອງ ຂ້າວ່າເກີດລູກໄດ້ລູກນີ້ ເຂົາເຈົ້າຈະເຮັດເຮືອນຕ່າງໃຫ້ຄືຈັ່ງຊີ້ເນາະ. ສະແດງວ່າຫາກໍໄດ້ໃໝ່ໆນີ້ເນາະ. ແມ່ນ. ໃສທາງໃດເຮືອນສາວໂທນີ້? ໄປທາງນີ້ກໍໄດ້. ອັນນີ້ກໍໄດ້ບໍ່? ແມ່ນ. ອັນນີ້ເຮືອນສາວຫຍັງອັນນີ້? ສາວເພີ. ສາວເພີ. ໂອ້ ມີສາວເພີ ມີສາວໂທ. ອ້າວ ຂອບໃຈເດີ. ໂດຍໆໆ ມື້ໜ້າອີກ ມື້ໜ້າອີກ ຮູ້ເຮືອນເຈົ້າແລ້ວບາດນີ້. ໂດຍໆໆ ມື້ນີ້ເຈົ້າຄາວຽກ ເຈົ້າໄປຖາງໄຮ່. ວານນີ້ກໍພໍ່ບ້ານດອງໄປຫາ ເອົ້າ ເຈົ້າໄປລົດຈັນເລີຍ ບໍ່ໄປເລີຍ ໂທລະສັບຖ່າຍບໍ່ໄດ້ເລີຍ. ໂອເຄ ຂອບໃຈຫຼາຍໆ. ໂດຍໆ ບາຍພີ່ນ້ອງ ເລາະບັນຍາກາດຍາມເຊົ້າໆ ທີ່ໝູ່ບ້ານໃນຊົນນະບົດພີ່ນ້ອງ. ໂອ້ ຕື່ນເຊົ້າມາເນາະ ຟິງໄຟ ໜາວຟິງແດດ ສະແງດແຂງອຸ້ຍ. ແອມບໍ່? ໂອ້ ຢ່າໄຫ້ເດ້. ບໍ່ໄດ້ໄປຖາງໄຮ່ບໍ່? ບໍ່. ບໍ່ໄດ້ໄປເນາະ. ຍັງບໍ່ໄດ້ຖາງບໍ່ ຫຼືວ່າແນວໃດ? ຖາງແລ້ວ. ຖ ສ້າງແລ້ວລະ. ໂອ້ ໄວເນາະ. ຍັງບໍ່ທັນແລ້ວ. ເອີ ຍັງບໍ່ທັນແລ້ວ ແຕ່ວ່າມື້ນີ້ບໍ່ໄດ້ໄປ. ຢ້ຽມ ສອງມື້ສາມມື້ນະ. ເອີ ຫາກໍເລີ່ມຖາງ. ຈັກຊິເອົາປ່າມາແຕ່ໃສເນາະ. ຖາງຄູ່ປີກໍໝົດໄປຄູ່ປີ ປ່າກໍໄດ້. ເອີ ໝົດແລ້ວ. ອ້າວ ຢູ່ດີມີແຮງ ເດີນທາງຕໍ່ພີ່ນ້ອງນີ້. ອັນນີ້ຄືບ້ານເຮືອນຂອງຊາວບ້ານແກ້ງອາລ່ອງພີ່ນ້ອງ. ບັນຍາກາດຍາມເຊົ້າໆເນາະ ບ້ານເພິ່ນນີ້ຈະປຸກຕິດໆກັນເລີຍ ຕິດໆກັນແບບຖີ່ໆ ບໍ່ມີຮົ້ວຂັ້ນເຂດແດນ ແບບອາໄສຢູ່ຮ່ວມກັນໝົດເນາະ. ສັງເກດແຕ່ລະທຸນບ້ານກໍຈະມີອັນນັ້ນ ເຂົາເອີ້ນວ່າເປັນຕ່ຳຫູກເນາະ ເປັນຕ່ຳຫູກທີ່ເຂົາເຈົ້າໃຊ້ໃນການຕ່ຳສິ້ນທໍຜ້າອີ່ຫຍັງຕ່າງໆ ປະມານນີ້. ສັດລ້ຽງເຂົາເຈົ້າກໍຈະຜູກຕາມຮົ່ມໄມ້ຮົ່ມຕອກໄປຊີ້ລະເນາະ. ອັນນີ້ຄືວິຖີຊີວິດເພິ່ນ. ບັນຍາກາດຍາມແລງຍາມເຊົ້າກໍຈະແຕກຕ່າງກັນ. ຍາມເຊົ້ານີ້ຈະຜິງໄຟເນາະ ແລ້ວກໍເລີ່ມໄປວຽກໄປງານ ໄປຮົ້ວໄປສວນ. ແຕ່ວ່າມາສັງເກດເບິ່ງວ່າແຂມນີ້ຖືວ່າເດືອນ 2 ແລ້ວກໍເລີ່ມໝົດໄປແລ້ວເດ້ເນາະ ບໍ່ມີແຂມແລ້ວເດ້ພີ່ນ້ອງເອີຍ. ແຂມກໍເລີ່ມບໍ່ເຫັນລະ ເຂົາເຈົ້າເລີ່ມຈະໄປໄຮ່ໄປສວນເນາະ ອີງຕາມພາລະກິດຂອງແຕ່ລະຄອບແຕ່ລະຄົວ. ນີ້ທາງນີ້ກຳລັງລັບພ້ານີ້ ຮູ້ໂລດແຫຼະ ໄປຕານໆແລ້ວນີ້ເນາະ ທາງໄຮ່. ທາງໄຮ່. ປ້ອ ຫີນນີ້ກຶ່ງມາແຕ່ໃສກະເດຍກະດໍແທ້. ມາແຕ່ແກ້ງ ມາແຕ່ພາກເບື້ອງນັ້ນ. ເອົາ ປາ ຕ້ອງເອົາໃສ່ລົດໄຖເນາະມາເນາະ. ໃສ່ລົດຈັກນີ້ແຫຼະ. ໂອ້ ເກັ່ງເນາະ. ສອງສາມຄົນຍາວຊອຍ. ເອີ ສະບາຍບັດນີ້ເນາະ. ສະບາຍ ລັບພ້ານີ້ແຫຼະ. ເອີ ນີ້ພີ່ນ້ອງ ລັບໃຫ້ມັນຄົມແລ້ວກໍໄປທາງໄຮ່. ໂອ້ ນີ້ພີ່ນ້ອງ ສາເຫດທີ່ເຂົາເຈົ້າເອົາມານີ້ ເພື່ອຈະລັບໃຫ້ມັນ ກີດໃຫ້ມັນຄົມ. ແມ່ນ. ແລ້ວກໍອາດຈະເອົາໄປຖາງໄຮ່ຖາງສວນ. ໂດຍ. ນີ້ຄືພູມປັນຍາຂອງຊາວບ້ານພີ່ນ້ອງ. ອັນນີ້ຊ້ຳຊິລັບເລີຍ. ແມ່ນ. ຈະແມ່ນຈັກຊົ່ວຄົນກໍໄດ້ອັນນີ້ ບໍ່ມີກ້ອນ. ໂດຍ. ເນາະ ກ້ອນຢູ່ ແຕ່ວ່າມັນດົນ ເພາະວ່າມັນໃຫຍ່ແຮງອີ່ຫຼີໂຕນີ້. ໃຜຢາກລັບກໍລັບ ມາລັບຢູ່ພີ້ກໍໄດ້. ເອີ ໄດ້ໝົດເນາະ. ໄດ້ເບິດ. ເອີ ເພິ່ນບໍ່ໄດ້ສະຫງວນ ຄວາມໝາຍຄືໃຜຢາກລັບກໍມາລັບໄດ້ ຊາວບ້ານຢູ່ໃນເຂດນີ້. ແມ່ນ. ເນາະ ເພິ່ນເຮັດເພື່ອ ເຂົາເຈົ້າວ່າກໍເພື່ອສ່ວນລວມ. ແມ່ນ. ເນາະ ເພື່ອໝູ່ເພື່ອຄູ່ຫຼາຍຄົນ. ຍາມນີ້ລະແມ່ນເລີ່ມຖາງໄຮ່ແມ່ນບໍ່? ໂດຍ. ໂອ້ ເລີ່ມໄປຖາງ ໄກບໍ່ ບ່ອນໄປຖາງໄຮ່ຖາງສວນນີ້? ບ່ອນໃກ້ ບ່ອນບໍ່ໄດ້ໄກປານໃດ. ຕາມດິນທີ່ຈັບຈອງເນາະ. ແມ່ນ. ໂອ້ ດິນບ້ານນີ້ເອງແມ່ນບໍ່? ໂດຍ. ໂອ້ ຖືວ່າເປັນດິນເຂດບ້ານແກ້ງອາລ່ອງເອງເນາະ ຫຼືວ່າບ້ານອາລ່ອງນີ້ແຫຼະ. ແຕ່ວ່າບໍ່ຕຸກມັກເອີ້ນບ້ານແກ້ງອາລ່ອງ ເພາະວ່າມັນມີແກ້ງຢູ່ທາງດ້ານລຸ່ມ. ແມ່ນ. ເນາະ ມັນກໍເລີຍສອດຄ່ອງກັນ. ກິນງະແລ້ວລະເນາະ. ໂດຍ. ໂອ້ ແລ້ວແລ້ວພີ່ນ້ອງ ເລື່ອງກິນງະລຽບຮ້ອຍ. ເລີ່ມຖາງໄຮ່ແລ້ວ ເທື່ອໜ້າອີກ. ສະແດງວ່າກິນ ປີທ້າຍປີເຮົາຖາງນັ້ນແຫຼະ. ກິນງະແລ້ວແມ່ນເລີ່ມມາຖາງໄຮ່ໄດ້ບັດນີ້ເນາະ. ແມ່ນ. ຈັບຈອງແລ້ວກໍໄປຖາງໄຮ່ພີ່ນ້ອງເນາະ. ອາຊີບຍາມນີ້ໝົດແລ້ວເນາະ ແຂມເນາະ. ຍັງຢູ່ ແຕ່ເຂົາວຽກຫຼາຍ. ໂອ້ ສະແດງວ່າເຂົາປະແລ້ວ. ແມ່ນ ເຂົາບໍ່ໄດ້ສູ້ເຮັດປານໃດເນາະ. ເຂົາເລີ່ມໄປຖາງໄຮ່ແລ້ວບັດນີ້ເນາະ. ແມ່ນ. ເພາະວ່າແຂມນີ້ມັນຊົ່ວຄາວ. ໂດຍ. ເອີ ມັນໄດ້ຊົ່ວຄາວ ແຕ່ເຂົ້ານີ້ມັນຕ້ອງໄດ້ກິນຕະຫຼອດປີ. ແມ່ນ. ມັນຕ້ອງໄດ້ເລີ່ມໄປຖາງໄຮ່ແລ້ວບັດນີ້. ໂດຍ. ອ້າວ ໂອເຄ ຂອບໃຈຫຼາຍໆ ອ້າຍ. ຈ້ະ. ນີ້ພໍ່ເພິ່ນກຳລັງເຮັດອີ່ສັງອັນນີ້? ກຳລັງເຮັດຫຍັງພໍ່ນີ້? ໂອ້ ເຮັດປະແນ. ປະແນ. ເອີ. ຫຍັງເນາະປະແນມື້ນີ້? ປະແນ. ໂອ້ ອັນນັ້ນບໍ່? ເອີ ຟອຍປັດນັ້ນ. ເອີ ເຂົາເອີ້ນປະແນ ພີ່ນ້ອງເນາະ. ກໍຄືໄມ້ອັນນີ້ເປັນໄມ້ກ້ານຟອຍ ໃນການປັດໃນການກວາດ ແລ້ວເພິ່ນກໍຈະຖັກຟອຍ ແລ້ວກໍມາເໜັບໃສ່ນີ້ເນາະ. ເພິ່ນເອົາ ຄືຊິແມ່ນໄມ້ໄລ່ເນາະນີ້ເນາະ. ເອີ ບັງອະໄລ ໄມ້ໄລ່. ເອີ ບັງອະໄລ ບັງອະໄລ ໄມ້ໄລ່ ໜໍ່ໄມ້ໄລ່ເນາະ ໄມ້ໄລ່ ໄມ້ໄລ່. ເອີ ໄມ້ໄລ່ ໜໍ່ໄມ້ເຮົາກິນໄດ້. ເອີ ອັນນີ້ໄມ້ມັນ. ເອີ ນີ້ໄມ້ມັນ. ເອີ ໜໍ່ໄມ້ ໜໍ່ໄມ້ ໄມ້ໄລ່ພີ່ນ້ອງ. ນີ້ເອົາ ອີງຕາມເສດຖະກິດ ອີງຕາມວິຖີຊີວິດແຕ່ລະຄອບຄົວຍາມນີ້ເນາະ. ບາງເທື່ອເຮົາກໍສາມາດຖັກຟອຍ ແລ້ວກໍເອົາເຂົ້າໄປຂາຍຢູ່ໃນເມືອງໄດ້ເນາະ ພໍໄດ້ຈຸນເຈືອຄອບຄົວ ຊື້ໝາກເຜັດ ເກືອ ແປ້ງນົວ. ອັນນີ້ຄືວິຖີຊີວິດອີງຕາມພູມປັນຍາຂອງແຕ່ລະຄອບຄົວເນາະ ຈະມີການໃຊ້ຊີວິດ ດຳລົງຊີວິດໃນແຕ່ລະມື້ນີ້ບໍ່ຄືກັນເນາະ. ໂອ້ ຄັກໆໆ ພີ່ນ້ອງ ຜູ້ ເອີ ປູກຜັກແລ້ວບາດນີ້ເນາະ. ນີ້ທາງດ້ານເທິງນີ້ກໍຈະເປັນຜັກພີ່ນ້ອງເນາະ ຜັກທີ່ເຂົາເຈົ້າປູກໃສ່ອັນນີ້. ຖ້າເຮົາເບິ່ງອີກມຸມໜຶ່ງເນາະ ໃນສະໝໍລະພູມລົບກໍຈະເປັນສິ່ງທີ່ໜ້າຢ້ານກົວ ຫຼືວ່າຢຳເກງ ນັ້ນກໍຄືອາວຸດທາງສົງຄາມ. ອັນນີ້ຈະເປັນລະເບີດ ເນາະ ລະເບີດ ທາງໃນນີ້ຈະເປັນລູກບິມບອມຫຼາຍໆຊະນິດເນາະ ຢູ່ທາງດ້ານໃນນີ້ທີ່ປະກອບ ແລະເຂົາເຈົ້າ ໂຕນີ້ແມ່ນສອງອັນ ອັນນີ້ອັນໜຶ່ງ ແຕ່ວ່າສາມາດກວບເຂົ້າກັນໄດ້ ແລະມັນຈະສາມາດເອົາມາເກືອໝູກໍໄດ້ ນີ້ ແລະເຮັດຮາງໃສ່ຜັກນີ້ກໍໄດ້. ອັນນີ້ເພິ່ນຣີໄຊເຄິນຂອງເກົ່າ ຂອງເກົ່າແກ່ສະໄໝສົງຄາມເນາະ ໃນສະໄໝສົງຄາມຫວຽດນາມ ເພິ່ນຈະເອົາມານີ້ແຫຼະ ຮັກສາ ອະນຸລັກຮັກສາໄວ້ເນາະ. ປົກກະຕິນີ້ເປັນຕາຢ້ານແທ້ເດ້ ຖ້າລູກຖ້າຫຼານບໍ່ເຄີຍເຫັນນີ້ ຄິດວ່າທຳມະດາ ແຕ່ລຸ້ນປູ່ລຸ້ນຍ່າ ລຸ້ນພໍ່ລຸ້ນແມ່ນີ້ເຄີຍຜ່ານມານີ້ເນາະ ໜີຕາຍຈົນລະວາດເລີຍແຫຼະ ກັບອາວຸດສົງຄາມຊະນິດນີ້ ຫຼືວ່າຫຼາຍໆຊະນິດເນາະ. ແຕ່ວ່າລູກຫຼານນີ້ບໍ່ຮູ້ ເກີດໃໝ່ລຸ້ນຫຼັງນີ້ບໍ່ຮູ້ຫຍັງເລີຍເນາະ. ແຕ່ລຸ້ນພໍ່ລຸ້ນແມ່ ລຸ້ນປູ່ລຸ້ນຍ່າໜີໄດ້ນີ້ໄດ໋ ໜີຕາຍຍ້ອນ ລຸ້ນລູກລຸ້ນຫຼານນີ້ເຫັນແຕ່ລາງເປົ່າຊື່ ໆ ບໍ່ຮູ້ເນາະ. ແມ່ນ. ແຕ່ກະມີຫຼາຍໆຄົນແລ້ວນະທີ່ເຈີບາດແຜຂອງສົງຄາມ ກໍຄືໄປຈັບລູກບິມບອມ ລູກຫຍັງຕ່າງໆ ມາໂຍນໃສ່ກັນ ແຂ້ງກຸດຂາຂາດ ຫຼືວ່າເສຍຊີວິດກໍມີຫຼາຍເນາະ. ໂດຍ. ອັນນັ້ນຄືໄພຂອງສົງຄາມ. ຄັນໃຫ້ພໍ່ເຖົ້າເພິ່ນເລົ່ານີ້ ເລົ່າໄດ້ບໍ່ພໍ່ເຖົ້າ? ຮະ? ພໍ່ເຖົ້າກໍເຄີຍໄປຕີເສິກຕີເສືອຢູ່ບໍ່? ເຄີຍປົບຢ່າງດຽວລະ. ເອີ ປົບຫວາ? ແມ່ນ ເກີດຢູ່ແລ້ວ. ເອີ ເກີດຢູ່ແລ້ວເນາະ ແຕ່ຊ່ວງນັ້ນຍັງບໍ່ທັນໄດ້ໃຫຍ່. ສ່ວນຫຼາຍກໍຕ່າງບ້ານພຸ້ນ ຢູ່ຫົວພູພຸ້ນນະ. ບໍ່ແມ່ນບ້ານນີ້. ແມ່ນ. ເອີ ພີ່ນ້ອງ ນີ້ພີ່ນ້ອງ ອັນນີ້ຄືໃຈກາງ ໜ້າຈະເປັນໃຈກາງຂອງໝູ່ບ້ານ. ໂອ້ຍເນາະ ບັນຍາກາດດີໆເນາະ ມີຕົ້ນພ້າວອ້ອມຮອບ ແລ້ວກໍມີເຮືອນຊານຂອງຊາວບ້ານທີ່ສວຍງາມ ຫຼືວ່າເປັນເອກະລັກຂອງຊາວບ້ານໃນເຂດນີ້ພີ່ນ້ອງ. ອັນນີ້ຄືບ້ານ.